າຍດີເນາະ ມື້ນີ້ເຮົາມາປິກນິກຢູ່ນ້ຳໂທນ ແລ້ວກໍມື້ນີ້ມີ ປິກນິກ ອັນນີ້ຄືໄມ້ ໄມ້ທີ່ຄືເບຍ ເອີ ມັນເປັນໄມ້ ມັນບໍ່ແມ່ນເບຍ. ແມ່ນແລ້ວ ອັນນີ້ມັນເປັນໄມ້ ມັນບໍ່ແມ່ນເບຍ. ເຊິ່ງເຮົາມີໜູທົດລອງເນາະ ທີ່ຈະຂີ່ເຮືອຜ່ານນ້ຳໂທນໄປ. ມາແລ້ວ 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 ມາແລ້ວ. ຜູ້ກ້າ ຜູ້ກ້າທັງສອງຄົນ. ເຢ້ ນ້ຳຝົນ ແລະ ທ້າວລັດຕະນະວົງ. ເບິ່ງເນາະວ່າພວກເຂົາຈະມາຮອດຈຸດໝາຍປາຍທາງຫຼືບໍ່. ຄັ້ງແລກຂອງເຮົາ. ໂອ້ຍ ດີອະ. ເອົາ ໄປທາງນັ້ນ ມາພີ້ແມ່ ມາພີ້ ມາທາງພີ້. ຄ້າຍໆ ບໍດີ້ກາດອະ. ເອີ ຄິດເບິ່ງເນາະ ຖ້າຖືຫຼອກໄປພຸ້ນເລີຍ ແບບບໍ່ມີຈຸດໝາຍປາຍທາງ ຕາຍແທ້ໆ. ຕາຍແທ້ໆ. ເອີ ເຮົາໜ້າຈະເຮັດເຊືອກເນາະ. ບໍ່ເປັນຫຍັງ ການທົດລອງຄັ້ງທຳອິດໄດ້ຜົນ. ເຢ້ ກັບມາບໍ່ໄດ້ເນາະ. ເຮົາຢູ່ໝ່ອງເກົ່າເລີຍ ນ້ຳໂຄດແຮງ. ທູ ນັ່ງດີໆ ທູ. ປຽກກ່ອນ ປຽກ. ນ້ຳໂຄດແຮງເລີຍ. ນີ້ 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 ລົງແລ້ວ ມັນບໍ່ພໍອັນນັ້ນ. ເຮົາຖ່າຍບໍ່ສຸກ ເຮົາຖ່າຍບໍ່ ຈັກໜ້ອຍໜຶ່ງມີຍ່າງລົງ. ຈົບລາຍການໃຫ້ກູແດ່. ແລ້ວກໍຂໍຂອບໃຈເນາະ ທີ່ເບິ່ງເທື່ອນີ້ ແລ້ວກໍຂ້ອຍກໍຈະເປັນໜູທົດລອງຄົນຕໍ່ໄປ ມາເປັນກຳລັງໃຈໃຫ້ເທມນຳແດ່. ເຢ້ ປຽກແລ້ວວະ.